ຜູ້ມີພະພາກເຈົ້າເພິ່ນກໍໄດ້ຕັດໄດ້ບອກໄວ້ວ່າ ບຸກຄົນໃດ ບຸດທິດາທ່ານໃດ ມີຈຸດປະສົງຢາກຈະຕອບບຸນແທນຄຸນ ຄືຢາກເຮັດຢາກທຳເຊິ່ງການຕອບແທນໃຫ້ແກ່ພໍ່ກັບແມ່ ຜູ້ທີ່ມີພະຄຸນແກ່ເຮົາທ່ານທັງຫຼາຍ ຜູ້ທີ່ໃຫ້ເລືອດເນື້ອເຊື້ອໄຂແກ່ເຮົາທ່ານທັງຫຼາຍ. ບາງຄົນກໍມີການບວດ ແມ່ນບໍ່? ບວດຕອບແທນກໍມີຫັ້ນນະ ເພິ່ນວ່າບວດແທນຄ່ານ້ຳນົມຫ້າມື້ ຫົກມື້ ເຈັດມື້ ອັນນັ້ນກໍໄດ້ຄືກັນ ແຕ່ບໍ່ໄດ້ເບິດ. ເຮັດຄວາມດີ ອຸປະຖຳປະຖາກຕອບແທນ ນັ້ນກໍໄດ້ຄືກັນ ແຕ່ວ່າມັນບໍ່ເໝິດຈົດ ແມ່ອອກພໍ່ອອກເຮົາ. ລູກຜູ້ໃດ ຫຼານຜູ້ໃດ ຢາກຕອບບຸນແທນຄຸນພໍ່ແມ່ໃຫ້ໝົດແທ້ໆ ກໍຄືໃຫ້ເພິ່ນໄດ້ມີສັດທາໃນພະພຸດທະສາສະໜາ ອັນທຳອິດເດ້ນີ້ເດ້. ຫັ້ນນະ ຄືຍັງພໍ່ແມ່ຜູ້ທີ່ບໍ່ມີສັດທາໃຫ້ມີສັດທາ. ອັນທີສອງ ຍັງພໍ່ແມ່ຜູ້ທີ່ບໍ່ມີສິນ ຜູ້ທີ່ທຸສິນ ຜິດສິນຫັ້ນນະ ໃຫ້ມີສິນ. ບຸດທິດາຄວນກະທຳຈັ່ງຊີ້. ທີສາມ ການຕອບບຸນແທນຄຸນພໍ່ແມ່ໃຫ້ດີ ກໍຄືຍັງພໍ່ແມ່ທີ່ບໍ່ມີຈາຄະ ຄືພໍ່ແມ່ເຮົາເປັນຄົນຂີ້ຖີ່ ບໍ່ແບ່ງປັນ ຢາກກອດເກັບໄວ້ແຕ່ເຈົ້າຂອງ ໄດ້ສິ່ງຂອງມາບໍ່ຮູ້ໃຫ້ ບໍ່ຮູ້ຈາຄະ ສະຫຼະອອກໄປ ເຮັດໃຫ້ເພິ່ນເປັນຜູ້ທີ່ມີຈາຄະ ປັນຄົນອື່ນແດ່ ແບ່ງຄົນອື່ນແດ່. ອັນສຸດທ້າຍໃຫ້ມີປັນຍາ ຍັງພໍ່ແມ່ບິດາມານດາຜູ້ທີ່ບໍ່ມີປັນຍາໃຫ້ມີປັນຍາ. ປັນຍາໃນທີ່ນີ້ໝາຍເຖິງປັນຍາທາງທຳເດ້ ບໍ່ແມ່ນໂລກິຍະປັນຍາເດ້ ໂລກຸດຕະລະປັນຍາ. ຄືໃຫ້ເພິ່ນຮູ້ເພິ່ນເຂົ້າໃຈໃນຫຼັກທຳຄຳສັ່ງສອນຂອງພະຜູ້ມີພະພາກເຈົ້າ. ເອົາງ່າຍໆ ຄືເຂົ້າໃຈໃນສັດຈະຄວາມຈິງ. ພໍ່ແມ່ຮູ້ຈັ່ງຊີ້ ເຂົ້າໃຈຈັ່ງຊີ້. ມີສີ່ຢ່າງເທົ່ານີ້ເດ້ ທີ່ຈະຕອບບຸນແທນຄຸນພໍ່ແມ່ໄດ້.